ນີ້ທາງວາລາກະໄດ້ເຂົ້າມາຢ້ຽມຢາມເນາະ ແລ້ວກະມາອັບເດດ ແລ້ວກະມາຕິດຕາມເບິ່ງທາງຄອບຄົວເອື້ອຍບົວສີ ພີ່ນ້ອງເອີຍເນາະ ໃນການເຮັດເຮືອນເຮັດຊານນີ້ແຫຼະ ພີ່ນ້ອງເອີຍເນາະ. ກະມີຂ່າວດີມາແຈ້ງຕື່ມອີກ ພີ່ນ້ອງເອີຍ ໃຫ້ຄອບຄົວນີ້ແຫຼະ ພີ່ນ້ອງເອີຍ. ເຮົາກະຊິມາເບິ່ງວ່າເພິ່ນເຮັດຫຍັງເນາະ ຢູ່ໃນເຮືອນນີ້ ພີ່ນ້ອງ. ໂອ້ ຕົ້ມຫຍັງນະຮະ ດີເພັດ? ສະບາຍດີ. ແກງຫຍັງນີ້ຮະ? ແກງກະປູ. ປາດໂທ້ ປາຊິວໜ້ອຍໜຶ່ງ ພີ່ນ້ອງເອີຍ. ຄືງາມແທ້ ຜັກຫຍ້າຄາກຂີງ ມື້ນີ້ບໍ່ໄດ້ມາດົນ ພີ່ນ້ອງເອີຍ. ປາດໂທ້ ເບິ່ງ ຂໍເຂົ້າໄປນີ້ເດີ ສວນນີ້ ພີ່ນ້ອງເອີຍ. ໂອ້ ຕົ້ນໝາກຫຸ່ງ ອ້າ ພີ່ນ້ອງເອີຍ ຜັກຫຍ້າຄາກຂີງເພິ່ນນີ້. ໂອ້ໂທ້ ມາຮອບນີ້ ໝາກກະໂພດກະຈົນຊິໄດ້ກິນໝາກ. ໂດຍ. ໝາກພິກຕົ້ນນີ້ດົກເນາະ. ແມ່ນ. ນີ້ ພີ່ນ້ອງເອີຍ ປ້າ ຜັກບຸ້ງ ຜັກບຸ້ງນີ້ຍິ່ງເກັບຍິ່ງແຕກເນາະ. ໂດຍ. ປູກເທື່ອດຽວໄດ້ກິນເປັນປີເປັນເດືອນເລີຍ ພີ່ນ້ອງເອີຍ. ປ້າ ຜັກບົວກະງາມອີ່ຫຼີ ຄືມາງາມແທ້ນີ້ຮະ. ໂທ້ໂທ້ ນີ້ ມະຂາມຫວານບໍ່ນີ້ ເບ້ຍມັນນີ້? ເບ້ຍບັກຂາມຫວານ ພີ່ນ້ອງເອີຍ. ເພິ່ນກະຂະຫຍາຍຮົ້ວອອກມາ ຂະຫຍາຍອີກບໍ່ນີ້ຮະ? ຂະຫຍາຍປູກຜັກອອກມາອີກເນາະ ຈົນເຕັມສວນເລີຍ ພີ່ນ້ອງເອີຍ. ເຄື່ອງປູກຂອງຝັງ ປ້າ ຂະຫຍັນຈິງໆ ພີ່ນ້ອງເອີຍ ຂະຫຍັນ ຂະຫຍັນ ຍອມຮັບເລີຍ. ນີ້ໝາກຖົ່ວ ປ້າ ໝາກແຕງຫຍັງນີ້ຮະ? ໝາກແຕງອັນນັ້ນ ໝາກແຕງເປັນເຄືອ ໝາກແຕງຈິງ. ເອົ້າ ມື້ນີ້ກະ ພີ່ນ້ອງເອີຍ ໄດ້ເຂົ້າມາຢ້ຽມມາຢາມເພິ່ນ. ໂດຍ. ເນາະ ກະມີຂ່າວດີຄືເກົ່າເດີ. ໂດຍ. ແມ່ນນັ້ນແຫຼະ ເຮັດເຮືອນໃຫ້ຂ້ອຍ. ຜູ້ທີ່ຊ່ວຍເຈົ້ານີ້ ເຈົ້າຮູ້ບໍ່ ເປັນໃຜແຫຼະ? ເດົາແມ ໃຫ້ເດົາ ເປັນໃຜ ຮູ້ບໍ່? ເອື້ອຍລິຊາບໍ່? ເອີ ຜູ້ເກົ່າຫັ້ນແຫຼະ. ແມ່ນ ກະຕ້ອງດີໃຈຫຼາຍໆເດີ ເອື້ອຍລິຊາເອີຍ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງເດີ ໃຫ້ອາຍຸຍືນຂວັນຍືນ ໃຫ້ລ່ຳໃຫ້ລວຍ ໃຫ້ຖືກລາງວັນທີໜຶ່ງ. ສາທຸເດີ ສາທຸ ຂ້ອຍກະດີໃຈຫຼາຍໆ ຢາກແລ້ວ ສາທຸ ສາທຸ ພີ່ນ້ອງ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມເບົາຫຼ້າຢູ່ເນາະ. ມື້ນີ້ທາງເບົາຫຼ້າກະໄດ້ເຂົ້າມາຢ້ຽມຢາມເນາະ ແລ້ວກະມາອັບເດດ ແລ້ວກະມາຕິດຕາມເບິ່ງທາງຄອບຄົວເອື້ອຍບົວສີ ພີ່ນ້ອງເອີຍເນາະ ໃນການເຮັດເຮືອນເຮັດຊານນີ້ແຫຼະ ພີ່ນ້ອງເອີຍເນາະ. ກະມີຂ່າວດີມາແຈ້ງຕື່ມອີກ ພີ່ນ້ອງເອີຍ ໃຫ້ຄອບຄົວນີ້ແຫຼະ ພີ່ນ້ອງເອີຍ. ເຮົາກະຊິມາເບິ່ງວ່າເພິ່ນເຮັດຫຍັງເນາະ ຢູ່ໃນເຮືອນນີ້ ພີ່ນ້ອງ. ໂອ້ ຕົ້ມຫຍັງນະຮະ ດີເພັດ? ສະບາຍດີ. ແກງຫຍັງນີ້ຮະ? ແກງກະປູ. ປາດໂທ້ ປາຊິວໜ້ອຍໜຶ່ງ ພີ່ນ້ອງເອີຍ. ຄືງາມແທ້ ຜັກຫຍ້າຄາກຂີງ ມື້ນີ້ບໍ່ໄດ້ມາດົນ ພີ່ນ້ອງເອີຍ. ປາດໂທ້ ເບິ່ງ ຂໍເຂົ້າໄປນີ້ເດີ ສວນນີ້ ພີ່ນ້ອງເອີຍ. ໂອ້ ຕົ້ນໝາກຫຸ່ງ ບັດຝົນຕົກລິນເຮັດຮົ້ວແລ້ວ ຊິມາຂໍເບ້ຍໝາກຫຸ່ງນຳເດີ. ໃນເກີດອັນນີ້ຫັ້ນເນາະ ຖ້າມັນຖີ່ຫຼາຍແບ່ງໃຫ້ເດີ ເບ້ຍໝາກຫຸ່ງ ຊິໄປປູກ ພີ່ນ້ອງເອີຍ. ປູກພິກ ປ້າ ໝາກພິກຂາວມື້ໜ້າອອກເບິດເລີຍເນາະ. ໂດຍ. ປ້າ ພີ່ນ້ອງເອີຍ ຜັກຫຍ້າຄາກຂີງເພິ່ນນີ້. ໂອ້ໂທ້ ມາຮອບນີ້ ໝາກກະໂພດກະຈົນຊິໄດ້ກິນໝາກ. ໂດຍ. ໝາກພິກຕົ້ນນີ້ດົກເນາະ. ແມ່ນ. ນີ້ ພີ່ນ້ອງເອີຍ ປ້າ ຜັກບຸ້ງ ຜັກບຸ້ງນີ້ຍິ່ງເກັບຍິ່ງແຕກເນາະ. ໂດຍ. ປູກເທື່ອດຽວໄດ້ກິນເປັນປີເປັນເດືອນເລີຍ ພີ່ນ້ອງເອີຍ. ປ້າ ຜັກບົວກະງາມອີ່ຫຼີ ຄືມາງາມແທ້ນີ້ຮະ. ໂທ້ ນີ້ ມະຂາມຫວານບໍ່ນີ້ ເບ້ຍມັນນີ້? ນີ້ບັກຂາມຫວານພີ່ນ້ອງເອີຍ ເພິ່ນກໍຂະຫຍາຍຮົ້ວອອກມາ ຂະຫຍາຍອີກບໍ່ນີ້ ຂະຫຍາຍປູກຜັກໄມ້ເນາະ ຈົນເຕັມສວນເລີຍພີ່ນ້ອງເອີຍ ໂອ້ ເຄື່ອງປູກຂອງຝັງ ປໍ ຂະຫຍັນຈິງໆ ພີ່ນ້ອງເອີຍ ຂະຫຍັນ ຂະຫຍັນ ຍອມຮັບເລີຍ. ນີ້ໝາກຖົ່ວ ປໍ ໝາກແຕງຫຍັງອັນນີ້ຮະ? ໝາກແຕງອັນນັ້ນ ໝາກແຕງເປັນເຄືອ ໝາກແຕງຈິງ ເປັນໝາກແລ້ວບໍ່ນີ້ຮະ? ກຳລັງ ປໍ ເຂົາມີໝາກອ່ອນມັນໃຫ້ກິນເດີ. ຂໍກິນເດີພີ່ນ້ອງເອີຍ ຢ່າໃຫ້ບາບໃຫ້ເວນ ເວົ້າຫຍອກເພິ່ນພີ່ນ້ອງເອີຍ. ເບິ່ງ ເບິ່ງ ໂອ້ ເປັນຄັກອີ່ຫຼີອັນນີ້ຮະ ໜາທຶບເລີຍພີ່ນ້ອງເອີຍ. ໝາກນີ້ເປັນກະສອບເລີຍ. ໂອ້ ຄົບເບິດເລີຍຕົວນີ້ ເຄື່ອງປູກຂອງຝັງເພິ່ນນີ້ ຂອງຢູ່ຂອງກິນເນາະ. ໂອ້ ຖ້າກິນຢູ່ນີ້ແນ່ນອນ. ຜັກສ້ຽນກໍຢູ່ນີ້ບໍ່? ແມ່ນ ເກັບ ມື້ໜ້າເພິ່ນຄັ້ນແລ້ວເພິ່ນກໍເອົາໃຫ້ບໍ່ລະພີ່ນ້ອງເອີຍ. ເກັບໃນສວນ ເກັບໃນສວນນີ້ເນາະ. ໂດຍ ມັນແກ້ວກໍງາມເນາະເດ້. ຊິຂໍຍອດມັນແກ້ວໄວ້ປູກເດີ. ນີ້ກໍຂະຫຍາຍໃໝ່. ໃຫ້ມັນຂຶ້ນອີກຈັກທິດໜຶ່ງກ່ອນ ຊິຂໍຍອດໄປປູກ. ເອົາ ສະບາຍດີ. ສະບາຍດີ. ໂທ້ ບໍ່ໄດ້ເຂົ້າມາຫຼາຍມື້ພີ່ນ້ອງເອີຍ ຫຼັງຈາກມື້ຝົນຕົກເນາະ. ໂດຍ ກໍບໍ່ໄດ້ເຂົ້າມາຫາຢ້ຽມຢາມເພິ່ນ. ເຂົ້າມາລອບນີ້ກະເຄື່ອງປູກຂອງຝັງເພິ່ນເນາະ. ປໍ ຍອດໝາກອຶເນາະ. ໂດຍ ຍິ່ງເກັບຍິ່ງແຕກ. ສະອອນເພິ່ນເດ້ພີ່ນ້ອງເອີຍ. ນີ້ພີ່ນ້ອງ ໂອ້ ວຽກຜັກບົ້ງປູກໃໝ່ໂຕນີ້. ແມ່ນ ກໍຄືມາງາມແທ້ນີ້ຮະ. ຕາສະອອນພີ່ນ້ອງເອີຍນີ້. ປາດໂທ້ ຍອດໝາກອຶນີ້ກໍກິນຈົນບໍ່ຫວາດບໍ່ໄຫວ ຍິ່ງເກັບຍິ່ງແຕກພີ່ນ້ອງເອີຍ. ປາດໂທ້ ຂອງແທ້ ຂອງແທ້. ປາດໂທ້ ພີ່ນ້ອງເອີຍ ຍອດມັນແກ້ວ. ປູກເຜືອກອີກເນາະນີ້ເນາະ. ຫ້ວຍ ມີແຕ່ແນວຄັກໆໂຕນີ້ພີ່ນ້ອງເອີຍ. ໂທ້ ອັນນີ້ກິນເນາະນີ້ ບົ້ງກິນພີ່ນ້ອງເອີຍ ໜອນ. ປູກອັນນີ້ກໍຄ່ອນຂ້າງຈະປູກຍາກ ສັດຕູພືດມັນຫຼາຍເນາະ. ນີ້ພີ່ນ້ອງເອີຍ ໂອ້ ຄັກເວີຍ ໝາກພິກຜັກພາຍເພິ່ນເຕັມຢູ່ນີ້ເນາະ. ຖ້າມັນສຸກແລ້ວກະຕາກແດດໄວ້ເນາະ. ແມ່ນ ກາຍເປັນໝາກພິກຫ້າວພີ່ນ້ອງເອີຍ. ຕາກແດດໄວ້. ໝາກພິກນີ້ເປັນອີ່ຫຍັງທີ່ກິນໃນຄອບຄົວພີ່ນ້ອງເອີຍ. ໂດຍ ເປັນອາຫານເລີຍແຫຼະ ອາຫານຫຼັກເລີຍໝາກພິກເນາະ. ໂດຍ ຖ້າມີອັນນ່າ ໃນພາເຂົ້າ ຖ້າບໍ່ມີໝາກພິກ ກໍຖືວ່າກິນບໍ່ແລ້ວເນາະ ຄົນລາວເຮົາເນາະ. ແມ່ນ ກິນບໍ່ແລ້ວ. ຂາດຄວາມເຜັດໄປໜ້ອຍໜຶ່ງ ໂດຍ ກໍບໍ່ໄດ້. ແມ່ນ ບາງຄົນນີ້ກິນເຜັດກິນຫຍັງແລ້ວມັນມີແຮງໃດ໋. ແມ່ນ ເວລາການກິນສົ້ມກິນຫຍັງນີ້ ຜັກບົ້ງກໍຫຼາຍ ທາງພຸ້ນນະ ຫຼາຍ ຫຼາຍບໍ່? ເນາະ. ຊິເດັດເອົາໄປກິນຊຸມນ້ຳຊາ ເອົາໄປກິນແປ້ງນົວ. ນີ້ພີ່ນ້ອງເອີຍ ປ້າ ຜັກບົ້ງ ພີ່ນ້ອງເອີຍ ເບິ່ງຊ່ວຍກັນພີ່ນ້ອງເອີຍ. ນີ້ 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 ຍັງບໍ່ໄດ້ຂຶ້ນເບິດຊ້ຳນີ້. ໂອ້ ດິນເຈົ້າຄືງາມແທ້ ສະອອນດິນນີ້ເດ້ ດິນຂີ້ແກບພີ່ນ້ອງເອີຍ. ນີ້ ຜັກບົວ ຜັກບົວເລີຍເນາະ. ໂທ້ ໝາກເຂືອ ເປັນມາແລ້ວແຕ່ກີ້ຕົ້ນນ້ອຍໆໜຶ່ງພີ່ນ້ອງເອີຍ. ໂອ້ ໂທ້ ໝົງ 2 ເດືອນແຫຼະເນາະ 2 ເດືອນ 3 ເດືອນພີ່ນ້ອງເອີຍ. ໂທ້ ພຸ້ນ ແມ່ຍ່າໄປໃສສາ ດີເພັດມື້ນີ້ ແມ່ເພັດ ແມ່ຍ່າ. ອໍ ຜູ້ນີ້ເອົານ້ອງເນາະ ແມ່ຍ່າເອົານ້ອງ. ອໍ ດີເພັດເອົານ້ອງ ລືມໄປພີ່ນ້ອງເອີຍ ຂໍໂທດນຳເນາະ. ດີເພັດເອົານ້ອງແມ່ຍ່າໄປຂຸດຈິລໍ ຫາຢູ່ຫາກິນເນາະ. ໂດຍ ສ່ວນທາງນີ້ກະທຳຄວາມສະອາດສວນ. ໂດຍ ປາໂທ້ ຄັກໆໆ ຜັກອີ່ຕູ່ນີ້ກະພີ່ນ້ອງເອີຍ ນີ້ ຜັກອີ່ຕູ່ ຍາມນີ້ຍາມລູກຮວກ ຍາມປາຊິວເນາະ. ໂດຍ ປາຊິວໄປຫາຊ້ອນ ແມ່ນ ປານ້ອຍມາໝົກເນາະ ໝົກແຊບພີ່ນ້ອງເອີຍ. ແມ່ນ ໝົກໃສ່ໃບຕອງ ແລ້ວກໍເອົາ ໂດຍ ພວກນີ້ໃສ່ຫອມໆ ພີ່ນ້ອງເອີຍ. ແຊບ ເນາະ. ໂດຍ ເອົ້າ ມື້ນີ້ກະພີ່ນ້ອງເອີຍ ໄດ້ເຂົ້າມາຢ້ຽມມາຢາມເພິ່ນ. ໂດຍ ເນາະ ກໍຄືມື້ນີ້ຊິມາແຈ້ງຂ່າວດີເດີ. ໂດຍ ມື້ນີ້ກໍເປັນຂ່າວດີເລື່ອງເຮືອນຫັ້ນແຫຼະເດີ. ໂດຍ ເປັນຈັ່ງໃດ ຕື່ນເຕັ້ນຢູ່ບໍ່ໃນວັນນີ້? ຕື່ນເຕັ້ນ ດີໃຈຫຼາຍໆ. ໂດຍ ຂໍໃຫ້ແລ້ວ ສາທຸ ສາທຸແລ້ວ ຢາກໃຫ້ມັນແລ້ວເນາະ. ແມ່ນ ທາງວາລະກະ ໂອ້ຍ ພີ່ນ້ອງເອີຍ ດີມົກດີໃຈເນາະ. ໂດຍ ຫາຍໃຈໂລ່ງແດ່ພີ່ນ້ອງເອີຍ ບາດນີ້ເນາະ. ໂລ່ງ ແຕ່ເກົ່າກໍຫາຍໃຈຜືດ ກະຊິພີເນາະ. ໂດຍ ຍັງ. ຢາກໃຫ້ແລ້ວເນາະ. ແມ່ນ ແຕ່ພວກເອື້ອຍທີ່ຫາເງິນກໍຈົນເມື່ອຍທຸກຄົນ. ແມ່ນນັ້ນແຫຼະ ເຮັດເຮືອນໃຫ້ຂ້ອຍ. ຜູ້ທີ່ຊ່ວຍເຈົ້ານີ້ ເຈົ້າຮູ້ບໍ່ ເປັນໃຜແຫຼະ? ເດົາໄໝ ໃຫ້ເດົາ ເປັນໃຜ ຮູ້ບໍ່? ເອື້ອຍລິຊາບໍ່? ເອີ ຜູ້ເກົ່າຫັ້ນແຫຼະ. ແມ່ນ ກໍຕ້ອງດີໃຈຫຼາຍໆເດີ ເອື້ອຍລິຊາເອີຍ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງເດີ ໃຫ້ອາຍຸຍືນຂວັນຍືນ ໃຫ້ລ່ຳໃຫ້ລວຍ ໃຫ້ຖືກລາງວັນທີໜຶ່ງ. ສາທຸເດີ ສາທຸ ຂ້ອຍກໍດີໃຈຫຼາຍໆ ຢາກແລ້ວ ສາທຸ ສາທຸ ພີ່ນ້ອງເອີຍເນາະ. ໂດຍ ດີມົກດີໃຈນຳເຈົ້າເດີ. ແມ່ນ ດີໃຈຫຼາຍໆ ດີໃຈພີ່ນ້ອງເອີຍ ເພິ່ນກໍຊີວິດພົດ ອັນນະ ວິດເນາະ ກໍບໍ່ມີຫຍັງຕອບແທນ ວິດທຸກວິດຍາກ ເອື້ອຍລິຊາເໝືອນກັນ ຢູ່ຕ່າງປະເທດ ຄັນຢູ່ໄກໆ ກໍຊິຕອບແທນພວກຜັກພວກຫຍັງ. ກໍບໍ່ມີຫຍັງຕອບແທນເອື້ອຍລິຊາເອີຍ. ໂດຍ ໂດຍ ເອີ ເນາະ ເພິ່ນເຫັນຊ່ຳນີ້ເພິ່ນກໍດີໃຈແຫຼະພີ່ນ້ອງເອີຍ. ໂດຍ ຖືວ່າເຈົ້າກໍສາມາດລ້ຽງລູກໄດ້ແລ້ວຊ່ຳນີ້ເນາະ. ແມ່ນ ໂດຍ ເພາະວ່າອາຫານຊຸມື້ນີ້ພີ່ນ້ອງເອີຍ ມັນກະຫາໄດ້ຈາກທຳມະຊາດຊ່ວງຝົນຕົກນີ້ເນາະ. ໂດຍ ແມ່ນ ຊ່ວງນີ້ຈິລໍ ປົງປີກກໍໄດ້ຈິລໍເນາະ. ແມ່ນ ຈິລໍເນາະ ກຸດຈີເນາະ ແລ້ວກະກົບຂຽດກະຫຼາຍໃນປ່າໃນໂຄກນີ້. ຖ້າຝົນຕົກອີກສີ່ຫ້າມື້ນີ້ເຫັດເນາະບາດນີ້. ແມ່ນ ອໍ ໂທ້ ພີ່ນ້ອງເອີຍ ສະອອນຢູ່ແຖວນີ້. ອັນນີ້ກໍຊິເກັບ ອັນນີ້ໄປໃຫ້ເຂົາຂາຍ ເຂົາຊິໃຫ້ໝາກພິກໝາກອີຫຍັງແຫຼະ. ເອີ ໝາກພິກແຫ້ງ ແປ້ງນົວ. ໂອ້ ພວກຜັກບຸ້ງນີ້. ເອີ ມັນຕ້ອງວ່າຊັ້ນແຫຼະ. ເອີ ເອົາຜັກບຸ້ງໄປລວກ ຢູ່ບ້ານຈຸດຊຸມຫັ້ນແຫຼະ ເຂົາສັ່ງມາ ນະ. ໂດຍ ກໍມີແຕ່ຂ້ອຍມີຜູ້ດຽວໝົດບ້ານ. ເອີ ເຂົາມາຂໍນຳຂ້ອຍລະ ຜັກອີຫຍັງ. ເອີ ເຮັດອີກເດີ ໜານມັນຫາ ໂອ້ ງາມຄັກອີ່ຫຼີ. ເຮັດອີກຈັກສອງສາມໜານນີ້ ນີ້ ນີ້ ແມ່ນ ເດີນໂຕນີ້ ນີ້ ນີ້ມັນເຕັມອີກ. ເຂົາສັ່ງ ເຂົາກິນພວກໄຊສວນອີຫຍັງ. ເອີ ສາມາດເຮັດຂາຍໄດ້ຕົວນີ້ ບໍ່ສີນີ້. ໂດຍ ຊື້ບັກພິກແປ້ງນົວ ຄ່ານ້ຳຄ່າໄຟໄດ້ເດ້ເນາະ. ເຂົາສັ່ງ ເຂົາສັ່ງ ປໍ ແລກແປ້ງນົວ ນີ້ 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 ປູກໄດ້ອີກ ຂະຫຍາຍເດີນີ້ເດີ. ໂດຍ ຂະຫຍາຍໄປອີກ. ໂອ້ ເພິ່ນ ນີ້ໝາກແຕງກໍອອກ ຊິໄດ້ແລກແປ້ງນົວແລ້ວ. ເອີ ໝາກແຕງອອກແລ້ວພີ່ນ້ອງເອີຍ. ອອກລູກເລີຍ ອອກລູກເລີຍ. ອໍ ຊິໄດ້ແລກອີ່ຫຼີເລີຍພີ່ນ້ອງເອີຍນີ້. ກຳລັງ ກຳລັງເລີຍພີ່ນ້ອງເອີຍ ຊິໄດ້ແລກພິກແປ້ງນົວແລ້ວເນາະ. ພີ່ນ້ອງເອີຍເນາະ. ໂດຍ ກໍຄືວ່າເພິ່ນຊິເກັບເອົາຜັກ ເອົາໄປແລກໝາກພິກແປ້ງນົວ. ແມ່ນ ວ້າ ແລກໝາກພິກແປ້ງນົວ ໂທ້ ເຂົາສັ່ງມາ. ສຸດຍອດເລີຍ ຍົກນິ້ວໃຫ້. ໂດຍ ຖືວ່າຂະຫຍັນສຸດໆເລີຍພີ່ນ້ອງເອີຍ. ຂ້ອຍກໍຢູ່ ວັນໆກໍບໍ່ໄດ້ຢູ່ຊື່ ເຮັດນັ້ນເຮັດນີ້. ບາງທີກໍເຮັດເຮືອນໄກ່ອີກຕ່າງຫາກ ຫາລ້ຽງ. ຢູ່ໃສ? ຢູ່ພຸ້ນ ເຮັດເຮືອນໄກ່. ແມ່ນ ຊື້ໄກ່ມາລ້ຽງອີກ. ໄປຂໍນຳເອື້ອຍນ້ອງກໍລ້ຽງ. ເອີ ເອີ ມັນຕ້ອງແບບຊີ້ແຫຼະພີ່ນ້ອງເອີຍ ຕໍ່ຍອດເຂົາເອີ້ນວ່າ. ປໍໂທ້ ພີ່ນ້ອງເອີຍ ແລ້ວກໍເຮັດ ສູ້ໆເດີ. ໂດຍ ຂ້ອຍເຫັນເຈົ້າໄດ້ ຂ້ອຍກໍດີໃຈ. ລ້ຽງລູກອີກຕ່າງຫາກ. ເອີ ມັນຕ້ອງວ່າຊັ້ນແຫຼະ ຕ້ອງຫາແບບນີ້ແຫຼະ. ເອີ ຫາເງິນລ້ຽງລູກນ້ອຍອີກ. ແມ່ນໆ ກໍຄືຊີ້ແຫຼະພີ່ນ້ອງເອີຍ ທາງວາລາກະ ໃນການຊ່ວຍເຫຼືອກໍຊ່ອຍບ່ອນຢູ່ອາໄສເພິ່ນ ຄືແບບຊີ້ແຫຼະເນາະ. ຄວາມຢາກໄດ້ຈົນອົກບໍ່ໄດ້ນອນໝົດຄືນ. ລຳບາກກັບລູກນ້ອຍ ຫາຫຍັງກໍບໍ່ໄດ້ອີກ. ສູ້ໆເດີ. ໂດຍ ສ່ຳນີ້ຖືວ່າເຈົ້າໂອເຄຢູ່ໄດ໋ນີ້ພີ່ນ້ອງເອີຍ. ໂດຍ ບໍ່ໄດ້ລໍຖ້າກິນນຳຜູ້ຊ່ວຍພີ່ນ້ອງເອີຍ. ໂດຍ ເນາະ ກໍຄືທາງວາລາກະມີໜ້າທີ່ແຕ່ມາແຈ້ງຂ່າວດີເພິ່ນ ແລ້ວກະ ໂດຍ ມາ ອັນນ່າ ເພີ່ມເຕີມເລື່ອງຂອງເຮືອນພີ່ນ້ອງເອີຍ. ໂດຍ ຄືເລື່ອງຂອງເຮືອນນີ້ກະ ຄືຜູ້ໃຫຍ່ເພິ່ນມອບເງິນໃຫ້ວາລາໃຫ້ເອົາມາຊື້ວັດຖຸສິ່ງຂອງເນາະ. ໂດຍ ເປັນໄມ້ ເປັນເງິນຄ່າສ້າງພີ່ນ້ອງເອີຍ ຈົນບໍ່ເຫຼືອ ບາງເທື່ອກໍເຫຼືອເລັກໆນ້ອຍໆ ມື້ນັ້ນກໍເຫຼືອ 200,000 ເນາະ ໃຫ້ມື້ນັ້ນເນາະ. ໂດຍ ແມ່ນ ພີ່ນ້ອງເອີຍ ເອົ້າ ແດດລະເດ້ບາດນີ້. ໂດຍ ປາໂທ້ ຂ້ອຍກໍພາລູກໄປຫາໝໍອີກ ມື້ນັ້ນຫັ້ນໃດ. ແມ່ນ ເງິນ 200,000 ພໍດີໝົດ. ສອງມື້ໄປໝົດ ກໍພໍດີເລີຍ ພໍດີເລີຍ ພີ່ນ້ອງເອີຍ. ຂອບບຸນຂອບຄຸນເອື້ອຍລິຊາ ແມ່ນ ພີ່ນ້ອງເອີຍ ຕ້ອງຂອບບຸນຂອບຄຸນເອື້ອຍລິຊາເດີ ສາທຸ ໃຫ້ລ່ຳໃຫ້ລວຍ ສາທຸ ສາທຸ. ໂອ້ຍ ຖ້າບໍ່ໄດ້ເພິ່ນພີ່ນ້ອງເອີຍ ໂອ້ຍ ແມ່ນ ຈັກຊິເຮັດຈັ່ງໃດ ບໍ່ໄດ້ເພິ່ນກໍຂ້ອຍຈົນບໍ່ໄດ້ຢູ່ຕອນນີ້ ທີ່ຕອນນີ້ລະບໍ່ໄດ້ຢູ່. ບໍ່ມີທີ່ດິນ ສະດວກສະບາຍ ແມ່ນ ແມ່ນ ບໍ່ມີທີ່ດິນປູກສ້າງ ບໍ່ມີທີ່ດິນທຳກິນ ພີ່ນ້ອງເອີຍ. ແມ່ນ ໄດ້ຍ້ອນເຂົາ ສາທຸ ສາທຸ ຍັງວ່າ ໂດຍ ໄດ້ຍ້ອນອັນນ່າ ສວນກໍບໍ່ມີ ຄຳບໍ່ໄດ້ຍາມເອື້ອຍ ຍ້ອນເອື້ອຍ ເອື້ອຍລິຊາ ແລ້ວກໍແມ່ຕູ້ເນາະ ແມ່ຕູ້ ແມ່ຕູ້ USA ໂດຍ ແມ່ທ່ອນແກ້ວ ຂອບໃຈ ແລ້ວກໍ ແມ່ນ ອັນນ່າ ຜູ້ໃຫຍ່ທີ່ເອີ່ຍຊື່ແດ່ ບໍ່ໄດ້ເອີ່ຍຊື່ ພີ່ນ້ອງເອີຍເນາະ. ໂດຍ ຈົນລົງຊື່ ໃຫ້ລ່ຳໃຫ້ລວຍເດີທຸກຄົນ ສາທຸ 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 ທີ່ຊ່ວຍເຫຼືອທຸກຄົນ ໃຫ້ໝັ້ນໃຫ້ຍືນ ເນາະ ສາທຸ ສຸຂະພາບແຂງແຮງ. ແຕ່ວ່າຫຼັກໆກໍເປັນຂອງເອື້ອຍລິຊາ ພີ່ນ້ອງເອີຍເນາະ. ໂດຍ ທາງມື້ເຊົ້ານີ້ເພິ່ນກໍໂທມາແຕ່ເດິກໆ ຜູ້ໃດ ໂທມາແຈ້ງຂ່າວດີ ເພິ່ນກໍເລີຍຖາມວ່າ ແລ້ວຮອດໃສແລ້ວ ມີຜູ້ເພີ່ມເຕີມແລ້ວບໍ່ ເພິ່ນວ່າ. ໂດຍ າງວາລະກໍເລີຍບອກວ່າ ໂອ້ຍ ເອື້ອຍເອີຍວ່າ ໂດຍ ເຮົາກໍເອັນດູສົງສານເມດຕາເຈົ້າເດ້ວ່າ ໂດຍ ຈັກຊິເຮັດຈັ່ງໃດເນາະ. ແມ່ນ. ຜູ້ທີ່ຊ່ວຍເຫຼືອກະ ໂດຍ ຜູ້ດຽວພີ່ນ້ອງເອີຍ ບໍ່ມີໃຜ ໂດຍ ສົມທົບຊ່ອຍເນາະ. ພວກເອື້ອຍໆກໍຢູ່ທາງໄກ ຢູ່ໃກ້ໆ ຂ້ອຍຊິປູກຕອບແທນ ມີຫຍັງກໍຊິໃຫ້ໝົດ ເນາະ. ໂດຍ. ຂ້ອຍຊິຕອບແທນບຸນຄຸນເຂົາທີ່ຊ່ວຍເຫຼືອຂ້ອຍແຫຼະ. ສາທຸ ມີເຮືອນຢູ່. ໂດຍ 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 ຄືເວົ້າເລື່ອງການຊ່ວຍເຫຼືອກັບພີ່ນ້ອງເອີຍເນາະ ເງິນຄຳມັນກໍຫາຍາກໃນຍຸກສະໄໝນີ້ເນາະ ຫາຍາກ ກໍບໍ່ຕິເພິ່ນພີ່ນ້ອງເອີຍ. ໂດຍ ຜູ້ທີ່ຜ່ານ ຄືທາງເອື້ອຍລິຊານີ້ກໍບຸກບືນອີ່ຫຼີໃສ່ພີ່ນ້ອງເອີຍ. ໂດຍ ໃນຍຸກສົງຄາມນະ ມັນກໍແພງ ອີ່ຫຍັງກໍແພງໄປເບິດເລີຍພີ່ນ້ອງເອີຍ. ໂດຍ ແມ່ນ ເນາະ. ໂດຍ ເຂົ້າຍາກໝາກແພງ ກໍບໍ່ຕິເພິ່ນພີ່ນ້ອງ ຜູ້ທີ່ເບິ່ງກໍໄດ້. ອັນນີ້ກໍໄດ້ຢູ່ຍ້ອນເຂົາແຫຼະ. ໂດຍ ຢູ່ຄູ່ມື້ນີ້. ໂດຍ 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 ຄືວ່າທຸກຄົນກະ ພີ່ນ້ອງເອີຍ ບໍ່ຊ່ວຍຫຍັງກະຊ່ວຍເປັນກຳລັງໃຈພີ່ນ້ອງເອີຍ. ໂດຍ ກົດໄລກົດແຊເນາະ. ໂດຍ ເບິ່ງຄລິບໂດຍທີ່ບໍ່ຂ້າມໂຄສະນາ ພໍໃຫ້ວາລະມີລາຍໄດ້ ພໍໄດ້ເຂົ້າມາຫາຢ້ຽມຢາມເພິ່ນຄືວ່າຊີ້ແຫຼະເນາະ. ໂດຍ ສາທຸແມ່. ພີ່ນ້ອງເອີຍ ວາລະກໍຕ້ອງຂໍໂທດຂໍອະໄພນຳ ພີ່ນ້ອງເອີຍ. ອັນນີ້ກໍຕ້ອງຂອບໃຈຫຼາຍໆ ທັງບ່າວຫຼ້ານຳເດີ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງ. ສາທຸ ສາທຸ ທີ່ຜູ້ເດີນທາງມາ ເຊັ່ນກັນເນາະ. ເຊັ່ນກັນ ສາທຸ ຢູ່ດີມີແຮງ. ມື້ນີ້ກໍໄດ້ຂ່າວດີແລ້ວພີ່ນ້ອງເອີຍ ກໍລິ້ວມາຫາເພິ່ນເນາະ. ໂດຍ ຈັກຊິເຮັດຈັ່ງໃດ ບໍ່ໄດ້ເຂົ້າມາ 3-4 ມື້ແລ້ວ. ໂດຍ ບໍ່ເປັນຫຍັງ ບໍ່ລະ ທາງໄກ ນ້ຳມັນກໍໝົດ ບໍ່ມີ ແພງກໍແພງນ້ຳມັນ. ໂດຍ ໂດຍ ບໍ່ມີນ້ຳມັນຊິໄປ ໄປຄູ່ມື້ຄູ່ມື້. ແມ່ນຢູ່. ໂດຍ ອັນນີ້ກໍເພິ່ນກໍໃຫ້ ເພິ່ນຝາກມາ 500 ພີ່ນ້ອງເອີຍ ເພິ່ນກໍວ່າ ໂດຍ ແບ່ງຄ່ານ້ຳມຸກນ້ຳມັນໃຫ້ວາລະ 50 ເພິ່ນວ່າ. ໂອ້ຍ ໂດຍ ສາທຸ ກາບຂອບພະຄຸນຫຼາຍໆ ພີ່ນ້ອງເອີຍ. ໂດຍ ຂອບພະຄຸນ ພະຄຸນເດີ ເອື້ອຍລິຊາ ແລ້ວກໍຄອບຄົວເພິ່ນ. ສາທຸ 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 ໂອ້ຍ ພີ່ນ້ອງເອີຍ ສຸຂະພາບແຂງແຮງເດີ. ສາທຸ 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 ຂໍໃຫ້ເພິ່ນລ່ຳລວຍເງິນທອງ ໂດຍ ປາສະຈາກໂລກໄພໄຂ້ເຈັບເນາະ. ໂດຍ ເງິນທານນີ້ເນາະ ໂດຍ ເປັນຂອງທານແກ້ວທານທິບ ພີ່ນ້ອງເອີຍ ທານໄປແລ້ວກໍໄຫຼຄືນມາຄືເກົ່າເດີເອື້ອຍ. ໂດຍ ສາທຸ ທານມື້ເຊົ້າໄຫຼເຂົ້າມື້ແລງເດີ. ສາທຸ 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 ເງິນນີ້ເນາະ ໂດຍ ຂໍໃຫ້ຕອບແທນ ແມ່ນ ເຈົ້າ ໂດຍ ໃຫ້ຕອບ ໄປເປັນໝື່ນເທົ່າ ແສນເທົ່າ ໂດຍ ລ້ານລ້ານເທົ່າເດີ. ຂໍໃຫ້ເພິ່ນຖືກຫວຍລວຍເບີເດີ. ສາທຸ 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 ບໍ່ລະກໍບໍ່ມີຫຍັງຊິຕອບບຸນແທນຄຸນ ພີ່ນ້ອງເອີຍ. ໂດຍ ມີແຕ່ມື 10 ນິ້ວນີ້ແລ້ວເນາະ. ໂດຍ ສາທຸ ພີ່ນ້ອງເອີຍເນາະ. ໂດຍ ແລ້ວກໍພໍ່ໆແມ່ໆ ພີ່ນ້ອງເອີຍ ທີ່ເພິ່ນຊ່ວຍເຫຼືອໃນຊ່ອງວາລະ ພີ່ນ້ອງເອີຍ ໂດຍ ອຸປະຖຳຄ້ຳຊູວາລະມາຕະຫຼອດ ແລ້ວກະຄອບຄົວຄົນທຸກຍາກ ພີ່ນ້ອງເອີຍ. ໂດຍ ທາງຊຸມເພິ່ນກະຫຼຸດພົ້ນຈາກຄວາມທຸກຍາກ ກະຍ້ອນພໍ່ໆແມ່ໆ ຍ້ອນເອື້ອຍໆອ້າຍໆ ພີ່ນ້ອງເອີຍເນາະ. ໂດຍ ແມ່ນ ແລ້ວກະຍ້ອນ FC ຫຼາຍໆ ໂດຍ ຜູ້ຫຼາຍໆຄົນ ຫຼາຍໆໝູ່ ໂດຍ ຫຼາຍໆບ່ອນ ພີ່ນ້ອງເອີຍ. ໂດຍ ທີ່ຮັບຊົມກະດີມົກດີໃຈ ວາລະກະໄດ້ ແມ່ນ ປາບປື້ມເລີຍ. ໂອ້ຍ ເວົ້າຫຍັງບໍ່ອອກເລີຍ. ໂດຍ ເຈົ້າກະຊິແລ້ວແລ້ວລະ ຄືວ່າເປັນ ຂ້ອຍກໍດີໃຈຫຼາຍໆ ຄຳວ່າອັນເລື່ອງແປ້ນເນາະ. ໂດຍ ຖ້າບໍ່ໄດ້ຈັ່ງໃດກໍໃຫ້ມັນຈົບໃນນີ້ເນາະ. ແມ່ນ ເຮົາມີຝາແຖບຢູ່ເນາະ. ໂດຍ ວາລະຊິສັ່ງມາໃຫ້ອີກປະມານ 30 ແຜ່ນ. ໂດຍ ໃຫ້ມັນເປັນ 90 ເນາະ. ໂດຍ ຖ້າບໍ່ແລ້ວເຮົາກໍເອົາຝາແຖບໂຕນີ້ໄປແອ້ມຂຶ້ນເນາະ. ໂດຍ ວາລະກໍເກງໃຈເພິ່ນ ພີ່ນ້ອງເອີຍ. ໂດຍ ຈັກຊິເຮັດຈັ່ງໃດເນາະ. ໂດຍ ໃຫ້ມັນເປັນອັນເທື່ອສຸດທ້າຍ ພີ່ນ້ອງເອີຍ. ໂດຍ ທາງເອື້ອຍເພິ່ນກໍໄດ້ເນາະ ຖ້າບໍ່ພໍຈັ່ງໃດກໍເອົາຝາແຖບໃສ່ເນາະ. ໂດຍ ເພາະວ່າມັນກະບໍ່ມີໃຜຊິອັນນ່າ ຊິຊ່ອຍເພິ່ນເນາະ. ໂດຍ ຄືທາງອັນເອື້ອຍບົວສີນີ້ກໍໄດ້ ພີ່ນ້ອງເອີຍ ຖ້າບໍ່ມີເອື້ອຍລິຊາເນາະ ກໍບໍ່ມີໃຜສານຕໍ່ ໂດຍ ໃນເລື່ອງຂອງການຊ່ວຍເຫຼືອເພິ່ນ ພີ່ນ້ອງເອີຍ. ທາງວາລະກະນີ້ແຫຼະ ເຂົ້າມາມື້ນີ້ກະ ແມ່ນ ເຂົ້າມາຕິດຕາມເບິ່ງ ແລ້ວກະມາຢ້ຽມຢາມ ແລ້ວກະມາແຈ້ງຂ່າວດີ. ໂອ້ ເພິ່ນກະດີມົກດີໃຈຫຼາຍ ພີ່ນ້ອງເອີຍເນາະ. ໂດຍ ຜັກຫຍ້າຂາຂີງມີແຕ່ເດີ. ໂດຍ ນີ້ ຂ້ອຍສະອອນເດີ່ນເຈົ້ານີ້ ປູກເປັນທຸກບ່ອນ ນີ້ ໂດຍ ແຖວນີ້ປູກໃຫ້ມັນອັນນັ້ນເບິດເລີຍນີ້. ນີ້ ຂ້ອຍຢາກໃຫ້ເຈົ້າເອົາຜັກອັນນີ້ນີ້ຫຼາຍກວ່າ ເພີ່ມເຂົ້າໄປນີ້ ຜັກສະລະແໜ່ນີ້ ແມ່ນ ຜັກຫອມປ້ອມ ຂະຫຍາຍຜັກນີ້ລະ ຜັກຫອມເປເນາະ ເອີຍ ຫອມໃບມົນເນາະ ບ້ານເຮົາເນາະ. ແມ່ນໆ ເອີ ຜັກຫອມເສີມ ຜັກຫອມເສີມພຸ້ນນະ. ນີ້ໆ ຄູໂຕນີ້ກໍໄດ້ອີກ ນີ້ໆ ໜານໜຶ່ງ ສອງໜານ ສາມໜານ ມັນຍັງແຂງ ດຽວນີ້ມັນອ່ອນ. ເອີ ເຮັດໄປໂລດເດີ. ໂດຍ ນີ້ໝາກກະທັນນີ້ມັນຈະຂຶ້ນເລີຍ ສັບຖິ້ມ. ໂດຍ ມັນບໍ່ເປັນຕາດອກໝາກກະທັນ. ແມ່ນ ໂດຍ ມີແຕ່ວ່າປູກພວກພືດອາຍຸສັ້ນເນາະ. ໂດຍ ມັນກະໂພດສາລົງສາລີແຖວນີ້ແຫຼະນີ້. ໂດຍ ໂອ້ ພີ່ນ້ອງເອີຍ ດິນດຳຂະໜາດນີ້ ເຮືອນເພິ່ນ ແຕ່ວ່ານ້ຳບໍ່ຊຸ່ມເດ້ພີ່ນ້ອງເອີຍ ເພາະວ່າອັນນີ້ໂຄກແຫ້ງແລ້ງເນາະ. ເຫັນວ່າດິນມັນງາມວ່າຊີ້ພີ່ນ້ອງ ມັນເປັນໂຮງສີເກົ່າແຫຼະ ແຮ່ທາດສານອາຫານ ອັນຈະມູກເຂົ້າພີ່ນ້ອງເອີຍ ທີ່ມັນຊຶມລົງໄປໃນພື້ນຫັ້ນເນາະ. ແມ່ນ ມັນເກີດເປັນອັນ ເຂົາເອີ້ນວ່າທາດອາຫານຂອງອັນດິນພີ່ນ້ອງເອີຍ ແລ້ວກະເຮັດໃຫ້ປູກປະເພດພວກຜັກພວກຫຍ້ານີ້ມັນຂຶ້ນ ມັນງາມ. ໂອ້ ຍັງຢາກໄດ້ຂີ້ແກບພີ່ນ້ອງເອີຍນີ້. ອໍ ໂທ້ ຄັກອີ່ຫຼີອັນນີ້ເນາະ. ໂດ ສຸດຍອດເລີຍ. ເອົ້າ ພີ່ນ້ອງເອີຍ ທາງວ່າລະກະບໍ່ໄດ້ເວົ້າຫຼາຍ ໂດຍ ຊິໄດ້ກັບກ່ອນພີ່ນ້ອງເອີຍ ບາດນີ້. ໂດຍ. ເຂົ້າມາກະເຂົ້າມາຕອນຄ່ຳໆເນາະ ຕອນນີ້ມັນກະຊິຄ່ຳແລ້ວ. ໂດຍ. ເອົ້າ ພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປເດີເນາະ. ຄລິບນີ້ກະຊິໄດ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີກ່ອນເດີ. ໂດຍ. ເອົາ ພົບພໍ້ກັນໃໝ່ ບາຍບາຍ.